ເນາະ ກ່ອນຈະນັ້ນກະຂ້ານ້ອຍຂໍສະເໜີເນາະ ຂ້ານ້ອຍ ນີນາ ວິໄລວັນເນາະ ໂຄສົກປະຈຳວັດຢອກສະປຣິງ ຫຼືວ່າໂຄສົກຜູ້ຊ່ວຍເນາະ ແລະ ມາພ້ອມອັນຄູ່ໂຄສົກເນາະ. Welcome everyone. Good afternoon. Welcome to our 2025 Wat Lao Sukharam Nang Sangkhan. We love to welcome everyone and thank you for joining us this afternoon. This afternoon, myself, Pam Kulavong, along with Nina, will be emceeing your program for you. So be sure to support us all here. ແລະ ໂຄງການຂອງການຈັດງານຂອງເຮົາມື້ນີ້ເນາະ ກໍຈະມີຫ້າຂັ້ນຕອນດ້ວຍກັນເນາະ. ຂັ້ນຕອນທຳອິດແມ່ນເຮົາຈະແນະນຳໃຫ້ຮູ້ຈັກກ່ຽວກັບປະທານທີ່ວ່າຈັດງານເນາະ ກວ່າຈະໄດ້ເປັນງານໃນມື້ນີ້ເນາະ ເຮົາຈະຕ້ອງມີ ຂາດເພິ່ນບໍ່ໄດ້ເນາະ ປະທານຂອງພວກເຮົາຈະໄດ້ພົບພໍ້ໜ້າປະທານຈັດງານນາງສົງຂານ ນາງອັນສັງຂານປະຈຳປີນີ້ເນາະ ແລະ ລາຍການທີສອງກໍຄືການປະກວດນາງສັງຂານ ແລະ ລາຍການທີສາມກໍຄືເຮົາຈະມີການປະກວດ ເພິ່ນເອີ້ນວ່າຂວັນໃຈປະຊາຊົນ ຫຼືວ່າອັນນັ້ນ Miss People Award ເນາະ ແລະ ລາຍການທີສີ່ແມ່ນ ພ້ອມຈາກນັ້ນເຮົາຍັງມີນ້ອງໆເນາະ ຫຼືວ່າເພິ່ນເອີ້ນວ່າລູກຫຼານຈຳປາ ມາຈາກຟີລາເດລເຟຍເນາະ ທີ່ເພິ່ນຈະມາສະແດງຟ້ອນໂຊໃນມື້ນີ້ເນາະ ແລະ ລາຍການທີສີ່ຂອງພວກເຮົາກໍຄື ແລ້ວກໍຫຼັງຈາກປະກວດນາງສັງຂານແລ້ວເນາະ ເຮົາຈະມີການນັບຄະແນນ Miss ຂວັນໃຈປະຊາຊົນ ແລ້ວກໍຈະມີການຈົກສະຫຼາກນາງສັງຂານ. ຫຼັງຈາກນັ້ນເຮົາກໍຈະມີການແຫ່ນາງສັງຂານເນາະ ແລະ ສຳລັບທ່ານໃດທີ່ຢາກໄດ້ເສື້ອກະກຽມແຫ່ນາງສັງຂານ ກໍຢ່າລືມເນາະ ອັນນັ້ນ ຮ້ານບູດເຮົານ້ອຍໆຢູ່ຂ້າງນີ້. All right, to give everyone a preview of this afternoon, so for the next hour, we need everyone here to cheer on our Nang Sangkhan girls. So there will be five parts to the program today. First, we will introduce and thank our committee that has put this event together for everyone to enjoy. Second, we will then do our Nang Sangkhan pageant. We will meet our 2025 Nang Sangkhan contestants and also reintroduce our 2024 winner for this last year. Our third part of the program will be selecting Miss People's Choice. So for Miss People's Choice Award, we encourage you to visit our Wat Lao fundraiser tent, which is located to the right side of the stage here. So please visit the tent to get your tickets to select your Miss People's Choice. And from there, we will have our winner selected for our 2025 Nang Sangkhan. And once our winners are selected for Miss People's Choice and Nang Sangkhan, we will have the parade, and we want everyone to join the parade. So please get ready to support our 2025 court and visit the Wat Lao fundraising tent. ແລະ ຕໍ່ໄປເນາະ ເຮົາກໍຈະໄດ້ແນະນຳໃຫ້ຮູ້ຈັກກັບປະທານທີ່ວ່າຈັດງານໃນມື້ນີ້ເນາະ ເຮົາຈະຂາດເພິ່ນບໍ່ໄດ້ ເພາະວ່າງານມື້ນີ້ເນາະ ກໍຈະມີເພິ່ນເນາະ ທີ່ວ່າເປັນຜູ້ນຳພາລູກຫຼານໝົດທຸກຜູ້ທຸກຄົນເນາະ ໃຫ້ເກີດງານນີ້ໄດ້ ແລ້ວກໍຈະໄດ້ນຳສະເໜີລາຍຊື່ຂອບໃຈກັບຜູ້ສະໜັບສະໜູນ ຫຼືວ່າສະປອນເຊີໃຫຍ່ເນາະ. ຕໍ່ໄປເຮົາກໍຈະຂໍເຊີນເນາະ ປະທານຈັດງານບຸນນາງສັງຂານປະຈຳປີ 2025 ເນາະ. ຜູ້ທຳອິດເນາະ ຂໍເຊີນຍານາງເອື້ອຍເກດ ເຂືອງທິລາດເນາະ. ຂໍສຽງຕົບມືໜ່ອຍເນາະ. ທ່ານທີສອງເນາະ ຍານາງຄຳຜາຍ ກຸນລະວົງເນາະ ເມຍປະທານໃຫຍ່ເຮົານີ້ເນາະ. ທ່ານທີສາມເນາະ ຍານາງອິນປອນ ບຸດສະດີເນາະ. ທ່ານທີສີ່ເນາະ ຍານາງສາຍສະຫວາດ ແກ້ວກັນຍາ. ທ່ານທີຫ້າເນາະ ນາງໂນລາ ຄຸນວິໄສ. ຂໍເຊີນເນາະ. ທີສີ່ເນາະ ທ່ານນາງສາຍສະຫວາດເພິ່ນມາແລ້ວເນາະ ທ່ານນາງອິນປອນ ບຸດສະດີ ແລ້ວກະເອື້ອຍໂນລາ ເອື້ອຍຊິມເຮົາເນາະ. ອັນນີ້ກໍແມ່ນໂສມໜ້າເນາະ ທີ່ວ່າຈັດງານໃນງານມື້ນີ້ເນາະ ແລ້ວເຮົາກໍຍັງມີອີກຫຼາຍໆໜ່ວຍງານທີ່ວ່າຊ່ວຍເຫຼືອ ຫຼືວ່າຊັບພອດສະໜັບສະໜູນທຸກໆຄົນເນາະ ບໍ່ວ່າຈະເປັນທາງດ້ານແຕ່ງໜ້ານາງສັງຂານ ຫຼືວ່າການເຮັດຜົມເນາະ ເອື້ອຍສີວິໄລເຮົາເນາະ ເພິ່ນບໍ່ໄດ້ມາມື້ນີ້ ແລ້ວກໍຈະມີອີກຫຼາຍໆທ່ານເນາະ ທີ່ວ່າເຮົາບໍ່ໄດ້ເອີ່ຍຊື່ ກໍຕ້ອງຂໍອະນຸຍາດ ແລ້ວກໍຂໍໂທດຂໍອະໄພເນາະ ເພາະວ່າເວລາເຮົາມັນສັ້ນ ເຮົາກະພະຍາຍາມຕັດຕອນໃຫ້ມັນສັ້ນເຂົ້າເນາະ. ຂໍສຽງຕົບມືໃຫ້ເອື້ອຍເຮົາທັງຫຼາຍແດ່ເນາະ. ຂໍຂອບໃຈເນາະເອື້ອຍ. Thank you to our Wat Lao Suparam committee here who has put this and planned and organized the event so that it wouldn't be successful without these ladies helping everybody keep things straight and organized. So thank you. ຕໍ່ໄປເນາະ ເຮົາກໍຈະມາຂໍຂອບໃຈເນາະ ກັບຜູ້ສະໜັບສະໜູນລາຍໃຫຍ່ ຫຼືວ່າສະໜັບສະໜູນທຸກໆຄົນເນາະ. ລາຍຊື່ລະອຽດກໍມີດັ່ງຕໍ່ໄປນີ້ເນາະ. ຜູ້ສະໜັບສະໜູນໃຫຍ່ເນາະ ທີ່ວ່າເພິ່ນບໍລິຈາກໂມທະນາຊ່ວຍ ຫຼືວ່າຊັບພອດນາງສັງຂານມື້ນີ້ເນາະ ກໍຄື ມາຈາກບໍລິສັດເອັນເຕີໄພຣສ໌ເນາະ ມາຣີແລນ ຈຳນວນ 1000 ໂດລາເນາະ ແລະ ຊິມສາລອນເນາະ 710 ດອນເນາະ, ວັດລາວເຊົາຟີລາເນາະ 300 ໂດລາເນາະ, ຮ້ານອາຫານຊາມິງເອເລເຟັນເນາະ 300 ໂດລາເນາະ, ນາງ ຈັນທູນ ສິມພາວົງເນາະ ອັນນີ້ເພິ່ນບໍລິຈາກສ່ວນຕົວ 300 ໂດລາເນາະ, ຮ້ານ LA Nail ເນາະ 200 ໂດລາ, ຮ້ານເມົາເທນຊາລອນເນາະ 200 ໂດລາ ແລ້ວກະເຊມລາເນາະ 300 ໂດລາ ແລະ ເອື້ອຍສາຍສະຫວາດເຮົາເພິ່ນກໍມາບໍລິຈາກມາ 100 ໂດລາເນາະ. ອັນນີ້ກໍຕ້ອງຂໍຂອບໃຈເນາະ ຈາກການສະໜັບສະໜູນເນາະ ເພາະວ່າກ່ອນຈະເກີດນາງສັງຂານໄດ້ເນາະ ເຮົາຈະເຮັດຫຍັງບໍ່ໄດ້ ຖ້າບໍ່ມີນ້ຳໃຈ ຫຼືວ່າການຊັບພອດຈາກພໍ່ແມ່ພີ່ນ້ອງເຮົາໝົດທຸກຜູ້ທຸກຄົນເນາະ. ຂໍສຽງຕົບມືດັງໆໃຫ້ເພິ່ນອີກບາດໜຶ່ງແດ່ເນາະ. So we would like to thank our 2025 Nang Sangkhan event sponsorship. Our sponsorship, we would not have today's Nang Sangkhan court without our sponsors. So we truly appreciate your continued support and keeping Power on. Not only keeping our yearly Nang Sangkhan program going, but also keeping the Lao tradition and culture going as well. So we would like to thank Hartman Enterprise from Hyattsville, Maryland, Sims Shop from Harrisburg, Pennsylvania, Wat Lao South Philadelphia, Charming Elephant from Baltimore, Dirty Clean Luxury, also from Philadelphia, Mountain Road Salon from Hummelstown, PA, LA Nails from Baltimore, Sisavat from Baltimore, and Jantun from Baltimore as well. And there also are some additional sponsors. So we apologize if we missed you, but we do recognize and really appreciate your support. So thank you, everyone. Let's give these sponsors a round of applause. And if ຂໍສຽງຕົບມືດັງໆໃຫ້ແກ່ສະປອນເຊີເຮົາໝົດທຸກທ່ານເນາະ. ແຕ່ວ່າເນາະ ກ່ອນຈະເຂົ້າພິທີຈັດງານເນາະ ເຮົາກໍຈະຂໍສະເໜີອີກບາດໜຶ່ງເນາະ. ເຮົາຈະມີການປະກວດມິສຂວັນໃຈປະຊາຊົນ ຫຼືວ່າ People's Choice. ສຳລັບມິສຂວັນໃຈປະຊາຊົນເນາະ ເຮົາຈະມີການຂາຍທິກເກັດຢູ່ທາງບູດຫັ້ນເນາະ ຢູ່ທາງຂ້າງຫັ້ນເນາະ ທີ່ວ່າຊື້ມາໃຫ້ນາງສັງຂານຂອງພວກເຮົາ ທີ່ວ່າຈະມາເປັນຄະແນນ ໜຶ່ງທິກເກັດກັບໜຶ່ງຄະແນນ ແມ່ນບໍ່ແພມ? ແລະ ເພິ່ນຈະມີລາຄາຢູ່ຫັ້ນເນາະ ສຳລັບໃຜສົນໃຈເນາະ ກໍກຽມພ້ອມໄດ້.